ເພື່ອນໆເນາະ ຈາກລີຟາມ. ມື້ນີ້ກໍມາບົດຕໍ່ເຟືອງເນາະເຈົ້າເນາະ ຊິເຮັດໝັກໃຫ້ງົວກິນເຈົ້າ ແລ້ວກໍປະສົມໃສ່ຂີ້ເບຍແດ່ ມີກາກນ້ຳຕານ ມີຕົ້ນກ້ວຍນີ້ ໃສ່ປະສົມໃສ່ກັນເຈົ້າ. ອັນນີ້ແມ່ນບົດຕໍ່ເຟືອງເດີ ມາເບິ່ງວ່າມັນບົດໄດ້ໜ້ອຍໄດ້ຫຼາຍສ່ຳໃດ. ອັນນີ້ແມ່ນບົດຕໍ່ເຟືອງເນາະເຈົ້າເນາະ. ສຳລັບປາຍມັນເຮົາຈັບບໍ່ໄດ້ ມັນອາດຈະເປັນຕອນໃຫຍ່ແດ່ເຈົ້າ ກໍບໍ່ເປັນບັນຫາ ເພາະວ່າເຮົາໄປໝັກໃຫ້ງົວກິນເດີເຈົ້າເດີ. ປາຍມັນເຮົາແມ່ນຈັບມັນບໍ່ໄດ້ເຈົ້າ ຖ້າໂຕນັ້ນມັນກໍຈະແລບ. ອັນນີ້ແມ່ນຈັກ 1.5 ກິໂລວັດເດີເຈົ້າເດີ. ຈັກທີ່ເຮົາຊອຍນີ້ເຈົ້າ ແມ່ນ 1.5 ກິໂລວັດ. ຢຸດກ່ອນ ບາດນີ້ມາເບິ່ງຫຼອດໄຟກັນເນາະເດີ ໂຕທີ່ບົດເຈົ້າເນາະ. ສຳລັບໂຕໃດທີ່ມັນເປັນປາຍ ແມ່ນເຮົາບໍ່ສາມາດຈັບໄດ້ເດີເຈົ້າເດີ ແມ່ນເຮົາຕ້ອງໄດ້ວາງເຈົ້າເນາະ. ຄວາມຈິງແລ້ວ ຖ້າຫາກເຮົາໂຕທີ່ໃດຈັບໄດ້ ມັນຈະບົດລະອຽດດີຫຼາຍເຈົ້າເນາະ ເນາະ ຈະເປັນແບບນີ້ເຈົ້າເນາະ ນີ້ ເປັນແບບນີ້ເລີຍເຈົ້າເນາະ. ສ່ວນໃດມັນເປັນປາຍ ແນ່ນອນວ່າເຮົາຈັບບໍ່ໄດ້ ເຮົາກໍຕ້ອງໄດ້ວາງເດີເຈົ້າເດີ. ແຕ່ວ່າບໍ່ມີບັນຫາຫຍັງດອກ ຄວາຍເນາະ ເອົາງົວ ໝັກໃຫ້ງົວກິນ ບໍ່ມີບັນຫາຫຍັງເຈົ້າ. ໂອເຄ.